ກໍມີຂອງຝາກຂອງຕ້ອນເດີ. ອັນນີ້ກໍເປັນຂອງທາງອັນ ເອື້ອຍຈັນເດີ. ໂດຍ. ຈາກທາງຮົງກົງເນາະ. ໂດຍ. ເພິ່ນກໍຊື້ອັນ ຢຳຈັມໂບ້ ມາໝີ່ເນາະ ໂດຍ ລົດຕົ້ມຢຳກຸ້ງເນາະ. ໂດຍ. ເວົ້າງ່າຍໆກະໝີ່ບ້ານເຮົາຮ້ອງເນາະ. ໂດຍ. ເຄີຍກິນຢູ່ບໍ່ແລ້ວນີ້? ບໍ່. ຮະ? ບໍ່ເຄີຍກິນ. ບໍ່ເຄີຍກິນ. ໂດຍ. ໄດ້ກິນນີ້ ຮະ? ລວກ. ຄືຊິເຄີຍກິນຢູ່ເຈົ້າເນາະ. ໂດຍ. ເຈົ້າເຄີຍກິນເນາະ. ເຄີຍກິນ. ແຕ່ວ່າລູກເຈົ້າບໍ່ເຄີຍກິນ. ບໍ່ ຂ້ອຍບໍ່ ເຈົ້າໄປລັກກິນຄົນດຽວນີ້ ບໍ່ເອົາມາໃຫ້ລູກ. ໄປ ເຄີຍກິນ ເຈົ້າຕ້ອງເອົາມາໃຫ້ລູກໃຫ້ເມຍກິນນຳແມ່ ແມ່ນບໍ່ລະ? ໂດຍ. ເຄີຍກິນແຕ່ຜູ້ດຽວເນາະ ເຈົ້າບໍ່ເຄີຍກິນ. ບໍ່ ຂ້ອຍບໍ່ເຄີຍກິນ. ອ່າ ຜົວເຈົ້າໄປລັກກິນຜູ້ດຽວຊະ ສົງໄສຈະ ບໍ່ລັກ ຈັກບໍ່ລັກ ເອີຍ ຂ້ອຍບໍ່ເຄີຍກິນ. ເຄີຍກິນເນາະ. ໂດຍ. ໂອເຄ ຍອມຮັບເລີຍ. ເອົາ ຮູ້ລົດຊາດມັນຢູ່ບໍ່? ຂ້ອຍບໍ່ເຄີຍກິນ. ເບິດນີ້ມີແຕ່ຜົວເຄີຍກິນວ່າຊັ້ນ. ຮະ? ກະວ່າຊິແຊບຢູ່ບໍ່ຕຸ້ຍ? ແຊບບໍ່? ໂດຍ. ຢາກແລ້ວບໍ່? ຢາກແລ້ວ ເອົາ ຮັບເອົາ. ຮັບເດີ. ເອົາ ມອບໃຫ້ເດີ. ຈັກໜ້ອຍນີ້ຂອບບຸນຂອບຄຸນທາງເອື້ອຍຈັນເດີ. ໂດຍ. ອັນນີ້ກໍຄືໃຊ້ເງິນເພິ່ນ ແລ້ວກໍເປັນຈຸດປະສົງຂອງເພິ່ນເດີ. ອ້າວ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວພີ່ນ້ອງເນາະ ທາງວາລາກໍຊິໄດ້ມອບມາມ່າໃຫ້ເພິ່ນເນາະ. ອັນນີ້ກໍຈະເປັນຈຸດປະສົງຂອງທາງອັນຜູ້ໃຫຍ່ໃຈດີຈາກທາງຮົງກົງເນາະພີ່ນ້ອງເອີຍ ຄືທາງເອື້ອຍຈັນເພິ່ນເນາະ. ເພິ່ນກໍຄຳສັບແລກໆກໍໃຫ້ຊື້ເປັນອັນຂະໜົມປີດເພິ່ນວ່າເນາະ ແຕ່ທາງເຂດນີ້ຕ້ອງຂໍໂທດນຳພີ່ນ້ອງເອີຍ ບໍ່ມີຂະໜົມປີດເນາະ. ເຮົາກໍເລີຍໄດ້ໂທໄປບອກເຈົ້າຂອງເງິນເພິ່ນວ່າ ເອົາເປັນມາມ່າກໍໄດ້ ເຂົາຈະໄດ້ກິນກັບເຂົ້າກັບນ້ຳເນາະ. ເພິ່ນກໍເລີຍວ່າ ໂອເຄ ເອົາມາມ່າກໍໄດ້ເນາະ ຄົນລະກ່ອງ ເພິ່ນວ່າເນາະ. ທາງວາລາກໍໄດ້ເຮັດຕາມຈຸດປະສົງຂອງເພິ່ນເນາະ. ດຽວເຮົາຊິໄດ້ເຂົ້າໄປຢ້ຽມຢາມທາງຄອບຄົວ ອັນນ່າ ເອື້ອຍສາວລີເນາະ ຄືວ່າສາວມີ ພີ່ນ້ອງເອີຍເນາະ. ພຸ້ນ ພາກັນຢືນຊ່ອງຢູ່ພີ່ນ້ອງເອີຍ. ຫຼັງຈາກບໍ່ໄດ້ເຂົ້າມາ ມື້ວານນີ້ກໍບໍ່ໄດ້ເຂົ້າມາຖ່າຍເພິ່ນພີ່ນ້ອງເອີຍ. ມື້ນີ້ເຮົາຈະໄດ້ເອົາມາມ່າເຂົ້າໄປຝາກໄປຕ້ອນເພິ່ນກ່ອນພີ່ນ້ອງເອີຍ. ແລ້ວກໍຊິໄປບອກເພິ່ນໃຫ້ກຽມ ອັນນ່າ ຮື້ຫຼັງຄົງຫຼັງຄາພີ່ນ້ອງເອີຍເນາະ. ທາງວາລາຊິໄດ້ສັ່ງໄມ້ມາໃຫ້ເພິ່ນ ແລ້ວກໍສັ່ງຝາແຖບ ສັ່ງສັງກະສີມາເລີຍເນາະ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີນ້ອງຕຸ້ຍ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງແຕ່ລະຄົນ? ໂດຍ. ເອົາ ພີ່ ລົງມາລຸ່ມພີ້ກໍໄດ້ ມັນແດດ ພຸ້ນແດດສ່ອງໄວ້ພຸ້ນພີ່ນ້ອງເອີຍ. ແດດສ່ອງຫຼັງພີ່ນ້ອງເອີຍ. ພຸ້ນ ໄປນັ່ງຮົ່ມພຸ້ນໄປ ແດດສ່ອງຫຼັງ. ສະບາຍດີ. ສະບາຍດີ. ໂດຍ ສະບາຍດີລູກ. ສະບາຍດີເດີ ສະບາຍດີ. ສະບາຍດີ ສະບາຍດີ. ນົບນຳແດ່ ນົບ ນົບ. ວ່າຊັ້ນແຫຼະ. ລູກອີກຜູ້ໜຶ່ງໄປໃສ ລູກຜູ້ໜຶ່ງ? ໄປຫຼິ້ນຢູ່ບ້ານ. ໄປຫຼິ້ນຢູ່ບ້ານເນາະ. ໂດຍ. ໄປຫຼິ້ນຢູ່ບ້ານພີ່ນ້ອງເອີຍ ເພິ່ນວ່າ. ເປັນຈັ່ງໃດ ຄືງຽບເຫງົາ ຢູ່ດີມີແຮງເນາະ? ໂດຍ. ໄປຫາຢູ່ຫາກິນກັນຢູ່ບໍ່ມື້ນີ້? ມື້ວານນີ້ໄປ. ອໍ ໄປຫາຂຽດ. ໄດ້ຢູ່ບໍ່? ໄດ້ກໍໄດ້ ບໍ່ຫຼາຍ. ກິນເຂົ້າກິນນ້ຳກັນແລ້ວບໍ່? ໂດຍ. ຮະ? ໂດຍ. ກິນເຂົ້າທ່ຽງກັບຫຍັງນີ້? ກິນກັບ ກິນໄຂ່ນີ້. ອໍ ໄຂ່ທີ່ຊື້ໃຫ້ເນາະ. ໂດຍ. ຕົ້ມກິນເນາະ. ໂດຍ. ຍັງຢູ່ເນາະ. ຍັງຢູ່. ອໍ ແຊບບໍ່ນ້ອງຕຸ້ຍກິນໄຂ່? ແຊບຢູ່ເນາະ. ສູ້ໆຕໍ່ໄປເດີ. ໂດຍ. ກະຊິມາບອກນີ້ແຫຼະ ອັນຕຽມຕົວໄວ້ຊິຊື້ຖັງໄມ້ມາໃຫ້ເດີ. ຊິຊື້ໄມ້ມາ ແລ້ວກະຊື້ສັງກະສີເນາະ. ຖ້າເຮົາຊື້ມາແລ້ວ ແລ້ວກະຫາຄົນມາເຮັດໃຫ້ໄດ້ຢູ່ບໍ່ ຄືເຮົາເວົ້າກັນຫາ? ໄດ້ຢູ່. ເອີ ຮື້ຫຼັງຄາອອກເນາະ. ໂດຍ. ແລ້ວທາງບ່າວຫຼ້າກະຊິໃຊ້ງົບທາງອັນແມ່ຕູ້ນົງ ແລ້ວກະແມ່ຕູ້ USA ເດີ ທັງສອງທ່ານເດີ. ໂດຍ. ເພິ່ນກະ ທາງແມ່ຕູ້ນົງເພິ່ນກະຝາກມາໃຫ້ແລ້ວເດີ. ໂດຍ. 200 ກໍຄື 4 ລ້ານ. ບ່າວຫຼ້າຊິໄປຊື້ອັນເປັນຝາແຖບເນາະ. ໂດຍ. ແລ້ວກະໄມ້ນຳແດ່ເດີ. ໂດຍ. ທີ່ຈິງຂອງແມ່ຕູ້ USA ເພິ່ນກະໃຫ້ຊຸມເຈົ້າ 400 ເນາະ. ໂດຍ. ຊື້ສົ້ງເສື້ອ ຊື້ແນວຈຳເປັນໃຫ້ຊຸມເຈົ້າເບິດຢູ່ 200 ເນາະ. ໂດຍ. ຍັງເຫຼືອຢູ່ 200. ໂດຍ. ເດີ. ບາດນີ້ງົບປະມານເຮັດເຮືອນນີ້ ມັນຊິຖືກຢູ່ປະມານ 8 ລ້ານເນາະ ງົບຕໍ່ເຕີມເຮືອນຊານຊຸມເຈົ້ານີ້ເດີ. ດຽວເຮົາຊິເລີ່ມລົງມືເຮັດໃຫ້ມື້ອື່ນເດີ. ໂດຍ. ມື້ວ່າງໆ ດຽວເຮົາຊິສັ່ງໄມ້ມາກ່ອນເດີ. ໂດຍ. ດີໃຈຢູ່ບໍ່ນີ້? ດີໃຈ ເນາະ ສູ້ຕໍ່ໄປ. ບໍ່ເຄີຍໄດ້. ໂດຍ. ເນາະ ຂ້ອຍກໍດີໃຈແລ້ວ. ມີເຮືອນຊິຢູ່. ອີ່ຫຼີແຫຼະພີ່ນ້ອງ ເບິ່ງດູຫຼັງຄາເນາະ. ໂດຍ. ບັດນີ້ຖ້າໄດ້ສັງກະສີແລ້ວກະຊິໄຄແດ່ໜ້ອຍໜຶ່ງເນາະ. ໂດຍ. ກໍມີແຕ່ວ່າມອບໝາຍໃຫ້ເຈົ້າແຫຼະເປັນຜູ້ຊາຍເດີ. ໂດຍ. ເຂົາວ່າຍັງຢູ່ດີມີແຮງ ກະບ່ອນໃດທີ່ມັນຮົ່ວ ມັນເປ້ມັນເພ ກະດູແລເອົາແຫຼະບັດນີ້ເດີ. ໂດຍ. ທາງບ່າວຫຼ້າກະຊ່ອຍໄດ້ສ່ຳທີ່ຊ່ອຍໄດ້ເດີ. ໂດຍ. ກະບໍ່ໃຫ້ຮ້າຍໃຫ້ຄຽດກັນເດີ. ໂດຍ. ເພາະວ່າທາງເຈົ້າກະເນາະ ຈັກຊິວ່າຈັ່ງໃດເນາະ ກະຄືວ່າເປັນຫົວໜ້າຄອບຄົວຊີ້ນະເນາະ. ໂດຍ. ກະພໍໄດ້ຫາຢູ່ຫາກິນໃຫ້ລູກນັ້ນແຫຼະ ຝາກໄວ້ນຳເຈົ້າຫັ້ນແຫຼະ. ໂດຍ. ເຮືອນຊານມັນເປ້ເພກະສ້ອມແປງເອົາຊີ້ແຫຼະເນາະ. ໂດຍ. ຈັກຊິເຮັດແນວໃດລະເນາະ. ໂດຍ. ຖ້າຫົວໜ້າຄອບຄົວບໍ່ເຮັດກະໃຜຊິເຮັດ? ເມຍເຈົ້າກະເຮັດບໍ່ເປັນຊ້ຳນີ້. ໂດຍ. ແມ່ນບໍ່ແຫຼະ? ເຮັດເປັນຢູ່ບໍ່ແຫຼະ? ເຮັດບໍ່ເປັນກັບຂ້ອຍ ອັນຜົວບໍ່ໄດ້ເຮັດ. ເຮັດບໍ່ເປັນ. ເພິ່ນມີຫອມເຮັດບໍ່ໄດ້. ອໍ ກະ ມັນທຸກໄດ້ຍາກ. ກະໂອເຄ ກະຕອນນີ້ມີຊິເຮັດໂຄງຫຼັງຄາໃຫ້. ໂດຍ. ເນາະ ກະຄ່ອຍໆດູເຮັດໄປເນາະ. ໂດຍ. ບາດນີ້ພໍຫຼັງຈາກທີ່ຄືເວົ້າແຫຼະ ຖ້າເຮັດໂຄງຫຼັງຄາໃຫ້ບັດນີ້ ຖ້າເກີດວ່າຝາມັນໂຍດມັນຫຍັງນີ້ ເຈົ້າກະຕ້ອງໄປຫາໃບຕົງໃບຕອງແບບທຳມະຊາດ ເຮົາກະຍັງຊິໂອເຄໄດ້ສ່ຳນະ. ໂດຍ. ໃບຕອງມາແຖບໄວ້ເນາະ. ໂດຍ. ນີ້ຄືວ່າຊີ້ນີ້ ແຕ່ກີ້ໃຜເຮັດສາໃບຕອງອັນນີ້? ຮະ? ຕ້ອງຂໍແຕ່ໂຫນແຕ່ນ້ອງນີ້ແຫຼະ. ຂໍເຂົາແຕ່ນ້ອງຫະ? ໂດຍ. ໂອ້ ເຈົ້າຕ້ອງຫັດເຮັດເອົາເອງແດ່ເດີ. ໂດຍ. ຫັດສານ ສານເປັນບໍ່ນີ້? ຮະ? ສານ ສານຜ້າແຖ ອັນສານຜ້າກະຕາດອັນນີ້ ສານເປັນບໍ່ແຫຼະ? ຢູ່ບ້ານ. ຮະ? ໄປຂໍ ເຈົ້າໄປຂໍເຂົາອີກຜ້າກະຕາດນີ້. ໂດຍ. ໂດຍ. ສະນັ້ນ ບາດນີ້ໄປຖາມເຂົາເດີ ວິທີສານຜ້າກະຕາດນະ ຄືວ່າຊີ້ນີ້. ໂດຍ. ແຕ່ວ່າຜ້າແຖ ອັນນ່າ ຜ້າໄມ້ເຮ້ຍນະ ເຮົາຊິຊື້ມາໃຫ້ຢູ່ແລ້ວ. ໂດຍ. ແຕ່ວ່າຢ້ານມັນຮົ່ວໄປມື້ໜ້າມື້ໃນຫັ້ນນະ. ໂດຍ. ເຈົ້າກໍຕ້ອງຫັດສານເອງບັດນີ້ເດີ. ໂດຍ. ເນາະ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ກະທາງບ່າວຫຼ້າກະຊ່ອຍສ່ຳທີ່ຊ່ອຍໄດ້ເນາະ ມັນບໍ່ແມ່ນເງິນບ່າວຫຼ້າເດີ. ໂດຍ. ຜູ້ໃຫຍ່ເພິ່ນກະໃຫ້ມາສ່ຳນັ້ນກະແຮ່ງດີແລ້ວ ດີກວ່າບໍ່ໄດ້ເນາະ ດີກວ່າຊຸມເຈົ້າຢູ່ສ່ຳນີ້ແຫຼະເນາະ. ໂດຍ. ສ່ຳນີ້ດີໃຈບໍ່? ຖາມຈິງໆ. ດີໃຈ ຂ້ອຍບໍ່ເຄີຍໄດ້. ດີໃຈເນາະ. ໂດຍ. ສູ້ໆສາ ອົດເອົາ. ໂດຍ. ລູກເຈົ້ານີ້ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນຈັກຄົນເລີຍ? ບໍ່ ບໍ່ໄດ້ເຂົ້າ. ຫັ້ນເດພີ່ນ້ອງເອີຍ ໃຜຊິເປັນໜັງສືບາດນີ້ເນາະ ເປັນຕາອີດູຢູ່ດອກພີ່ນ້ອງເອີຍ ແຕ່ລະຄົນ ໂອ້ຍເນາະ. ຄຳວ່າສາວລີກະບໍ່ມີຮອດອັນນ່າເສົາຫຼັກ ບໍ່ມີຫົວໜ້າຄອບຄົວເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ເຈົ້າກະໃຄແນ່ແຕ່ວ່າມີຜົວເນາະ. ໂດຍ. ມີແຕ່ເຈົ້າແຫຼະເປັນຫຼັກຄອບຄົວ ແລ້ວກະພາລູກເມຍແຫຼະເຮັດຢູ່ເຮັດກິນເດີບັດນີ້. ໂດຍ. ສູ້ຕໍ່ໄປ. ໂດຍ. ຈັກເຮົາຊິຊ່ອຍໄດ້ສ່ຳໃດເນາະ. ທາງວາລາກໍໄດ້ຍອມຮັບອັນນີ້ພີ່ນ້ອງເອີຍເນາະ ເພາະວ່າທາງຜູ້ໃຫຍ່ເພິ່ນກະບໍ່ໄດ້ຊ່ອຍແຕ່ຄອບຄົວຊຸມເຈົ້າຢ່າງດຽວ ເພິ່ນກໍຊ່ອຍຫຼາຍຄອບຄົວເດີ ບິແບ່ງໄປນູ້ນໄປນີ້ເນາະ. ທາງແມ່ຕູ້ USA ກະເພິ່ນກໍເຮັດໂຮງຮຽນນຳແດ່ເດີ ໂດຍ ແລະເຮັດອັນນ່າ ອີຫຍັງ ວັດນຳແດ່ຊີ້ນາ ໂດຍ ແລ້ວກະຊ່ວຍເຫຼືອຄອບຄົວຄົນທຸກຍາກຫຼາຍໝ່ອງຫຼາຍບ່ອນເດີ. ໂດຍ ທາງແມ່ຕູ້ນົງກໍຄືກັນເດີ ຜູ້ທີ່ຊ່ວຍເຫຼືອເຈົ້ານີ້ເດີ ທັງສອງທ່ານເດີ. ໂດຍ ເພິ່ນກະບິແບ່ງໄປນູ້ນໄປນີ້ ເພິ່ນກະບໍ່ແມ່ນວ່າເພິ່ນລວຍເພິ່ນຫຍັງດອກເດີ. ໂດຍ ເພິ່ນຢາກຊ່ອຍໃຫ້ຊຸມເຈົ້າມີບ່ອນນອນຫຼົບແດດຫຼົບຝົນໄດ້ເນາະ. ໂດຍ ນອນແບບບໍ່ໃຫ້ປຽກຝົນນະ ຄືທີ່ຜ່ານມາຊຸມເຈົ້າກະປຽກຟອກປຽກຝົນໝົດແຫຼະເນາະ. ໂດຍ ສູ້ໆເດີ ອົດເອົາ. ໂດຍ ທາງວາລາກໍຂໍເປັນກຳລັງໃຈໃຫ້ອີກທີໜຶ່ງເດີ. ໂດຍ ກະຄືວ່າຊີ້ເດີ. ໂດຍ ຄືເຮົາເວົ້າກັບເຈົ້ານີ້ ເຈົ້າບໍ່ໄດ້ຄຽດບໍ່ໄດ້ຮ້າຍບໍ? ເຮົາແນະນຳເຈົ້າຫັ້ນນະ ແບບວ່າເຮັດເຮືອນເຮັດຫຍັງນີ້. ບໍ່ ກະເຮັດຊັ້ນແຫຼະເນາະ ຈະເປັນຫົວໜ້າຄອບຄົວກະເນາະ. ໂດຍ ໃຫ້ເຈົ້າສູ້ອົດເອົາເດີ. ໂດຍ ນັ້ນແຫຼະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຂ້ອຍແນະນຳເຈົ້າເດີ. ໂດຍ ບໍ່ໃຫ້ຮ້າຍໃຫ້ຄຽດກັນເນາະ. ໂດຍ ຈັກຊິວ່າຈັ່ງໃດ ຂະໜາດທາງສາວລີກະ ເພິ່ນກະໄດ້ກະຕ໊ອບກະນ້ອຍກວ່າເຈົ້າອີກຫັ້ນ ເຫັນບໍ່ກະຕ໊ອບເພິ່ນ ເຫັນແລ້ວບໍ່? ໂດຍ ແຕ່ວ່າເລື່ອງຂອງເຮືອນໃຫຍ່ກະຍັງບໍ່ມີງົບປະມານເຂົ້າມາຢູ່ເດ້ ທາງສາວລີກະໄດ້. ໂດຍ ເດີ ໂດຍ ຊຸມເຈົ້າກະໄດ້ຕໍ່ເຕີມຈັ່ງຊີ້ກະ ໂອ້ຍ ບຸນແລ້ວເນາະ. ໂດຍ ທາງສາວລີກໍຂາດແຄນຫຼາຍຢ່າງພີ່ນ້ອງເອີຍເນາະ ທັງຄອບຄົວນີ້ອີກພີ່ນ້ອງເອີຍ. ເຮົາກໍ ໂອ້ຍ ເບິດແຫຼະ ເບິດປັນຍາ ເຮົາກໍໄດ້ ຖ້າອາໄສບ່າວຫຼ້ານີ້ກະ ເພິ່ນໃຫ້ມາຊ່ອຍ ເຮົາຈັ່ງໄດ້ມາຊ່ອຍເດີ. ໂດຍ ເງິນເພິ່ນເນາະ. ໂດຍ ບໍ່ແມ່ນວ່າມາຖ່າຍແຫຼະ ໄດ້ຊ່ອຍເຫຼືອເບິດທຸກຄົນ ມັນກໍບໍ່ແມ່ນເດີ. ໂດຍ ມັນຂຶ້ນຢູ່ກັບຜູ້ໃຫຍ່ເພິ່ນເອັນດູເມດຕາສົງສານເນາະ. ໂດຍ ຖ້າເພິ່ນສົງສານຄອບຄົວຊຸມເຈົ້າ ຊຸມເຈົ້າກະຈັ່ງໄດ້ເນາະ. ໂດຍ ເອົ້າ ມື້ນີ້ກະເຂົ້າມາຢ້ຽມມາຢາມເນາະ. ໂດຍ ກະມີຂອງຝາກຂອງຕ້ອນເດີ. ໂດຍ ອັນນີ້ກະເປັນຂອງທາງເອື້ອຍຈັນເດີ. ໂດຍ ຈາກທາງຮົງກົງເນາະ. ໂດຍ ເພິ່ນກໍຊື້ຢຳຈຳໂບ້ ມາໝີ່ເນາະ ລົດຕົ້ມຢຳກຸ້ງເນາະ. ໂດຍ ເວົ້າງ່າຍໆກະໝີ່ບ້ານເຮົາຮ້ອງເນາະ. ໂດຍ ເຄີຍກິນຢູ່ບໍ່ແລ້ວນີ້? ບໍ່. ຮະ? ບໍ່ເຄີຍກິນ. ບໍ່ເຄີຍກິນ. ໂດຍ ເວົ້າເປັນຕາຢາກເບິ່ງແທ້ ເຮັດໄດ້ກິນນີ້. ຮະ? ລວກເນາະ. ຄືຊິເຄີຍກິນຢູ່ເຈົ້າເນາະ. ໂດຍ ເຈົ້າເຄີຍກິນເນາະ. ເຄີຍກິນ ແຕ່ວ່າລູກເຈົ້າບໍ່ເຄີຍກິນ. ບໍ່ ຂ້ອຍບໍ່ ເຈົ້າໄປລັກກິນຄົນດຽວນີ້ ບໍ່ເອົາມາໃຫ້ລູກ. ໄປ ເຄີຍກິນ ເຈົ້າຕ້ອງເອົາມາໃຫ້ລູກໃຫ້ເມຍກິນນຳແມ່ ແມ່ນບໍ່ລະ? ໂດຍ ເຄີຍກິນແຕ່ຜູ້ດຽວເນາະ. ເຈົ້າບໍ່ເຄີຍກິນ. ບໍ່ ຂ້ອຍບໍ່ເຄີຍກິນ. ຜົວເຈົ້າໄປລັກກິນຜູ້ດຽວຊະ. ສົງໄສຈະ ບໍ່ລັກ ຈັກບໍ່ລັກ ເອີຍ ຂ້ອຍບໍ່ເຄີຍກິນ. ເຄີຍກິນເນາະ. ໂດຍ ໂອເຄ ຍອມຮັບເລີຍ. ເອົາ ຢ່າຫຼິ້ນໝາລູກ ປ່ອຍໄວ້ ຢ່າຫຼິ້ນໝາ ຢ່າຫຼິ້ນໝາ. ດຽວມັນ ໝາກັດນະ ເປັນອັນນັ້ນໄດ໋ ໝາໂຊຢູ່ຫັ້ນ ເປັນວົງເປັນວໍ້ໄດ໋ ຕິດເສື້ອວໍ້ນຳໝາໄດ໋. ຖ້າບໍ່ເຄີຍກິນແຫຼະ ຊິມອບໃຫ້ເດີ. ໂດຍ ແລ້ວກໍເອົາໄປຕົ້ມ. ໂດຍ ລວກກໍໄດ້ ທີ່ຈິງໝີ່ນີ້ ຕົ້ມນ້ຳໄວ້ຮ້ອນໆ ແລ້ວກໍແກະໃສ່ຖ້ວຍໃຜຖ້ວຍມັນເນາະ. ໂດຍ ແລ້ວ ເອົາເຄື່ອງປຸງມັນໃສ່ ຢ່າໄປເຮັດຄືສາວລີເດ້ ຕົ້ມເທິງເຄື່ອງປຸງມັນຫາ ສີກແລ້ວກໍ ໂດຍ ຕົ້ມເທິງຖົງມາເລີຍເນາະ. ໂດຍ ຕະຫຼົກອີກແລ້ວບາດນີ້. ອັນນີ້ມີແຕ່ສີກແລ້ວໃສ່ເຄື່ອງປຸງມັນເນາະ. ໂດຍ ແລ້ວກໍລວກເອົາຈັກປະມານ 5 ນາທີກໍເອົາມາກິນ ມັນກໍແຊບໄປອີກແບບໜຶ່ງ. ໂດຍ ຖ້າເຮົາຕົ້ມເລີຍກໍເສັ້ນມັນຊິອືດຂຶ້ນເນາະ ອືດເດ້ມາມ່ານີ້ເນາະ. ໂດຍ ເນາະ ກືນນ້ຳລາຍເລີຍເນາະ ເຫັນເຈົ້າ ເປັນຕາແຊບຢູ່ດອກເຈົ້າເນາະ. ແຊບແມ່ນບໍ່ເກົ່າ ຮູ້ລົດຊາດມັນຢູ່ບໍ່? ຂ້ອຍບໍ່ເຄີຍກິນ. ເບິດໃນນີ້ມີແຕ່ຜົວເຄີຍກິນວ່າຊັ້ນ. ຮະ? ກ ກະວ່າຊິແຊບຢູ່ບໍ່ຕຸ້ຍ? ແຊບ. ແຊບບໍ່? ໂດຍ. ຢາກແລ້ວບໍ່? ຢາກແລ້ວ ເອົາ ຮັບເອົາ. ຮັບເດີ. ເອົາ ມອບໃຫ້ເດີ. ຈັກໜ້ອຍນີ້ຂອບບຸນຂອບຄຸນທາງເອື້ອຍຈັນເດີ. ໂດຍ. ອັນນີ້ກໍຄືໃຊ້ເງິນເພິ່ນ ແລ້ວກໍເປັນຈຸດປະສົງຂອງເພິ່ນເດີ. ໂດຍ. ທີ່ຢາກຊື້ໃຫ້ຄອບຄົວຊຸມເຈົ້າເດີ. ໂດຍ. ເພິ່ນກໍອີຫຍັງອີກນະ ເລືອດ ເກົາ ເປັນບາດເນາະ. ອາບນ້ຳຢູ່ບໍ່ເຈົ້າກໍໄດ້? ອາບນ້ຳ. ອໍ ອາບນ້ຳແລ້ວເກົາຈົນເປັນບາດເນາະ. ໂດຍ. ໂອ້ ພີ່ນ້ອງເອີຍ ເບິດນີ້ມີແຕ່ຜົວເຄີຍກິນເນາະ ເຈົ້າກໍໄດ້. ສະແດງວ່າເຈົ້ານີ້ຊື້ໄປກິນຜູ້ດຽວຢູ່ປ່າພຸ້ນແຫຼະເນາະ. ບໍ່ ເພິ່ນບໍ່ເຄີຍກິນບາດນີ້. ເອົາ ກໍລອງກິນເບິ່ງເດີ. ໂດຍ. ແຊບຢູ່ດອກ ມາມ່າກິນກັບເຂົ້າເນາະ. ໂດຍ. ຖ້າມີໄຂ່ກໍທຸບໄຂ່ໃສ່ສົດ ໂອ້ ນົວເຂົ້າກັນເດ້. ໂດຍ. ເນາະ ນີ້ພີ່ນ້ອງເອີຍ ຈັ່ງໃດກະກຽມພ້ອມເດີ. ໂດຍ. ເຮົາຊິໄດ້ສັ່ງໄມ້ເຂົ້າມາແຫຼະເນາະ. ໂດຍ. ເອົາ ບັດນີ້ກະຊິຖາມອີກໜ້ອຍໜຶ່ງເດີ. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈ. ໄດ້ມາມ່ານີ້ໃດ໋. ໄດ້ມາມ່າ ດີໃຈເນາະ. ອັນນີ້ກໍຄືທາງເອື້ອຍຈັນເດີ ຈາກຮົງກົງເດີ. ໂດຍ. ເອົາ ພະນົມມືຂຶ້ນເບິດທຸກຄົນ. ເວົ້ານຳຫຼັງຂ້ອຍເດີ. ໂດຍ. ຂອບບຸນຂອບຄຸນເດີ. ຂອບຄຸນ ຂອບຄຸນ ເອື້ອຍຈັນ ເອື້ອຍຈັນ ຈາກຮົງກົງ ຈາກຮົງກົງ ຊື້ ຊື້ ໝີ່ ໝີ່ ຢຳຢຳໂບ້ໃຫ້ ໂບ້ ຢຳຢຳໂບ້ ໂດຍ ຂໍໃຫ້ແມ່ຈັນ ຂໍໃຫ້ແມ່ຈັນ ມີແຕ່ຄວາມສຸກ ມີແຕ່ຄວາມສຸກ ຄວາມຈະເລີນ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມເຈັບ ຄວາມເຈັບຢ່າໄດ້ ໄຂ້ຢ່າມີ ຄວາມໄຂ້ຢ່າມີ ອັນຢູ່ດີມີແຮງ ຊ່ວຍເຫຼືອຂ້ອຍທຸກຍາກ ຢູ່ດີມີແຮງ ລ່ຳລວຍ ສາທຸ ສາທຸ. ອ້າວ ພີ່ນ້ອງເອີຍເນາະ. ໂດຍ. ເພິ່ນກໍເວົ້າເປັນຕອນທ້າຍເນາະ. ໂດຍ. ເອົາ ສ່ຳນີ້ກໍໂອເຄແຫຼະພີ່ນ້ອງເອີຍ ຂໍໂທດຂໍອະໄພນຳ ເພິ່ນກໍເວົ້າບໍ່ຄ່ອຍເກັ່ງປານໃດພີ່ນ້ອງເນາະ. ໂດຍ. ເອົາ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ. ມີແຕ່ວ່າມອບໝາຍໃຫ້ເຈົ້າກຽມຕົວໄວ້ເນາະ. ໂດຍ. ຫາໝູ່ຫາຄູ່ຫາພີ່ຫານ້ອງຫັ້ນແຫຼະມາຊ່ວຍເດີ. ໂດຍ. ຈັ່ງໃດກະເຮັດ ເຮົາກະສົງສານຢູ່ດອກເດີ. ໂດຍ. ແຕ່ວ່າວາລາກະໄດ້ແຕ່ສົງສານ ຈັກຊິເຮັດແນວໃດກະນີ້ແຫຼະ ຄອຍແວະວຽນມາຢ້ຽມມາຢາມມາຊີ້ແຫຼະເດີ. ໂດຍ. ຖ້າມີກະເອົາມາບິມາແບ່ງຄືວ່າຊີ້ແຫຼະ ຖ້າເພິ່ນຝາກມາໃຫ້ກະ ໂດຍ ເດີ ເນາະ ນ້ອງຕຸ້ຍ. ໂດຍ. ສູ້ເດີ. ໂດຍ. ນັ້ນແຫຼະ ໂອ້ຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ເຮົາກະລຳບາກໃຈພີ່ນ້ອງ ບາງເທື່ອກະຢາກໃຫ້ເພິ່ນໄດ້ຢູ່ ແຕ່ວ່າເພິ່ນກະເວົ້າລາວບໍ່ເປັນນຳແດ່. ໂດຍ. ຈັກຊິເຮັດຈັ່ງໃດ ວິວກະບໍ່ມີນຳແດ່ ໂອ້ຍເນາະ ມີແຕ່ສູ້ໆໄປເດີ. ໂດຍ. ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຄລິບນີ້ກໍໄດ້ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ ວາລາຊິມີອີ່ຫຍັງແດ່ ແລ້ວກະມື້ອື່ນເຮົາກໍຈະໄດ້ເຂົ້າໄປທາງຄອບຄົວຂອງທາງແມ່ລູກອ່ອນພີ່ນ້ອງເອີຍ ອີກຄອບຄົວໜຶ່ງພີ່ນ້ອງເອີຍເນາະ. ໂດຍ. ກໍຊິໄດ້ຊື້ເຂົ້າຊື້ຫຼາຍໆຢ່າງຢູ່ໄປຝາກເພິ່ນເນາະ. ເອົາ ໂອເຄເດີ. ໂດຍ. ຊິໄດ້ຂໍຕົວລ່ຳລາໄປກ່ອນ. ເອົາ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ເນາະ ບາຍບາຍ.